ອັນນີ້ພໍ່ພອນບໍ່ນີ້? ສະບາຍດີ. ໂດຍ ສະບາຍດີ. ມີລວມກັນຈັກຄົນນີ້? ເຈັດແປດຄົນ. ປາດ ຢູ່ນຳກັນນີ້ເລີຍ. ບໍ່ ເຂົາກໍໄປອັນນີ້ເນາະ. ເອົາ ເດັກດຳນ້ອຍນີ້ແຫຼະ. ຖືວ່າຕອນນີ້ທາງທີມງານຂອງພວກເຮົາກໍກັບສູ່ຫ້ອງພັກຜ່ອນກັນພີ່ນ້ອງເນາະ ຫຼັງຈາກຮັບປະທານອາຫານກັນເປັນທີ່ຮຽບຮ້ອຍພີ່ນ້ອງເອີຍ. ໂອ້ໂຕ ເຈົ້າຂອງຮ້ານເພິ່ນກໍໃຈດີ ແຖມໝາກກ້ວຍ ແລ້ວກໍແຖມສາລີໃຫ້ບ່າວບຸນນຳກິນອີກເນາະ. ຕອນນີ້ກໍທາງ ຫຼັບຝັນດີເດີ ບ່າວຍາວ ຫຼັບຝັນດີເດີ. ຫຼັບຝັນດີເດີ ມືກ້ອງນີ້ ນີ້ ໂອ້ ນີ້ພີ່ນ້ອງເອີຍ. ໂດຍ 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 ຫຼັບຝັນດີເດີ ບ່າວຕຽງເດີ ໂດຍ ໂດຍ ຫຼັບຝັນດີ ຫຼັບຝັນດີ ພັກຜ່ອນເນາະ ໂດຍ ໂດຍ ມື້ອື່ນຄ່ອຍວ່າກັນເນາະ. ຖືເທົ່າໃດແມ່? 1,235,000. ໂອເຄ ເດີ ໄລ່ມາກ່ອນເນາະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີທ່ານຜູ້ຊົມເນາະ ຖືວ່າຄລິບນີ້ກໍຕໍ່ຈາກຄລິບ EP ທີ່ແລ້ວພີ່ນ້ອງເອີຍເນາະ ທີ່ທີມງານບ່າວຕຽງເຮົາເນາະພີ່ນ້ອງເອີຍ ເພິ່ນມາຊ່ວຍລຸງຊຽງພີເນາະ ແລ້ວກະທາງພໍ່ຄຳພາດເນາະ ທາງນັ້ນມາແລ້ວເນາະ ເພິ່ນກະກຽມຈະອອກມາແລ້ວ. ບ່າວບຸນນຳກໍຈະໄດ້ຍ່າງໄປເອົາລົດ ເພາະວ່າຈະຂີ່ລົດບ່າວຕຽງ ແລ້ວກະທີມງານເຮົາບໍ່ໄດ້ພີ່ນ້ອງເອີຍ ເພາະວ່າເຄື່ອງເຕັມເລີຍພີ່ນ້ອງເນາະ ຢູ່ທາງໃນເຕັມອັດຍັດເລີຍພີ່ນ້ອງເອີຍ ບໍ່ມີບ່ອນນັ່ງເນາະ. ສະນັ້ນກໍຢູ່ໃກ້ໆນີ້ ພໍຈະໄດ້ນຳພາທາງທີມງານເຮົາຂຶ້ນໄປທາງໄຊຍະບູລີຕໍ່ພີ່ນ້ອງເນາະ. ບາດນີ້ພີ່ນ້ອງເອີຍ ຂຶ້ນໄປໄຊຍະບູລີເຮົາ ໄປທີ່ເມືອງພຽງເນາະ ໂດຍສະເພາະຄືບ້ານນ້ຳເຫ້ຍ ແລ້ວກໍມີບ້ານຫຼາຍໆຢ່າງນີ້ ບ່າວບຸນນຳໄດ້ນຳໃຫ້ທາງທີມງານຂອງບ່າວບຸນນຳເນາະ ຄືຊ່ອງຊີວິດຊາວບ້ານ ວິຖີຊາວບ້ານເນາະ ກັບກ່ອນເດີ ໂດຍ ໂດຍ ກໍຖືວ່າເອົາຄອກເອົາເຄື່ອງມາແຈກຢາຍເພິ່ນເນາະ ເພິ່ນກໍ ໂອ້ ເພິ່ນກໍຮູ້ຈັກບ່າວບຸນນຳໝົດເດ້ພີ່ນ້ອງ ເຂດນີ້ເນາະ. ຈັ່ງຊັ້ນລະພີ່ນ້ອງເນາະ ໄປພົບກັນໃນແຕ່ລະໄລຍະພີ່ນ້ອງເອີຍ ເພາະວ່າໝົດມື້ກັນມື້ນີ້ເນາະ ອາດຈະບໍລິເວນທົ່ວແຂວງໄຊຍະບູລີເຮົາ ໜ້າຈະບໍ່ທົ່ວດອກພີ່ນ້ອງເອີຍ ເພາະວ່າເສັ້ນທາງມັນກໍຄ່ອນຂ້າງຈະທຸລະກັນດານແດ່ ໄປໄດ້ຕາມທີ່ພວກເຮົາໄປໄດ້ເອົາເນາະ. ຈັ່ງຊັ້ນພີ່ນ້ອງ ພົບກັນຕອນຕໍ່ໄປເນາະ. ຖືວ່າຕອນນີ້ ຫຼັງຈາກເສັດພາລະກິດຢູ່ບ້ານນ້ຳພອນເນາະ ພວກເຮົາກໍຈະໄດ້ເດີນທາງຕໍ່ໄປທີ່ເມືອງພຽງ ໜ້າຈະເປັນບ້ານອີ່ຫຍັງເນາະ ດຽວເອົາທີມງານຖ້າຢູ່ພຸ້ນລະພີ່ນ້ອງເນາະ. ນີ້ ທາງລົດບ່າວຕຽງທອງເພິ່ນກະຢູ່ນີ້ແຫຼະເນາະ ຈະໄດ້ນຳພາເພິ່ນໄປ. ໂອ້ ດີໃຈເດ້ພີ່ນ້ອງ ມື້ນີ້ເນາະ ໄດ້ມີໂອກາດໄດ້ນຳພາທີມງານເຮົາເດີນທາງພີ່ນ້ອງເອີຍ. ນີ້ຄືບ້ານນ້ຳພອນພີ່ນ້ອງເອີຍ. ໂອ້ ພາບບັນຍາກາດດີເດ້ ບັນຍາກາດດີຫຼາຍພີ່ນ້ອງ. ຢູ່ນີ້ຖ້າທີມງານກ່ອນເນາະ. ພີ່ນ້ອງເອີຍ ຖ້າທີມງານແປັບໜຶ່ງ. ໂອ້ ໄປເປັນຂະບວນກັນພີ່ນ້ອງເອີຍເນາະ. ຈັ່ງຊັ້ນພີ່ນ້ອງເອີຍ ພົບກັນຕອນຕໍ່ໄປເນາະ. ພີ່ນ້ອງເນາະ ແລະແລ້ວພວກເຮົາກໍໄດ້ເດີນທາງມາຮອດບ້ານນ້ຳປຸຍເນາະ ບ້ານນ້ຳປຸຍ ເມືອງພຽງ ແຂວງໄຊຍະບູລີກັນ. ຖືວ່າຕອນນີ້ກໍຈະໄດ້ແວ່ຊື້ນ້ຳຊື້ແນວໃຫ້ທີມງານເຮົາກ່ອນເນາະ. ທີມງານເຮົາກໍເດີນທາງມານຳຫຼັງພຸ້ນແຫຼະພີ່ນ້ອງເອີຍ. ລືມຄຶດພີ່ນ້ອງເອີຍເນາະ ລືມຄຶດເອົານ້ຳມາໃສ່ລົດເນາະ. ດຽວເນາະ ໂອ້ໂຫ ພີ່ນ້ອງ ໂອ້ໂຫ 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 ພີ່ນ້ອງເອີຍ ໄປແວ່ຊື້ຢູ່ຕະຫຼາດຫັ້ນກ່ອນເນາະ. ຢາຍໃຫ້ລົດຄົນລະຕຸກ ຄົນລະຕຸກກັນ ມີຢູ່ຫ້າຕຸກ ຫົກກັບຕຸກບ່າວບຸນນຳ. ລືມເບິ່ງເອົາແທ້ວ່າພີ່ນ້ອງເອີຍ ລືມຄິດຈວກເນາະ. ຕື່ນເຕັ້ນກັບການເດີນທາງເນາະ ພີ່ນ້ອງເອີຍເນາະ. ໄປແວ່ຊື້ໃສເນາະ? ດຽວເບິ່ງບ່ອນໃດມີ QR ເດ້ ຊອກບ່ອນມີ QR ກ່ອນ. ໜ້າຈະຕົວນີ້. ຮ້ານນີ້ປິດຊ້ຳ. ໂອ້ ຮ້ານໃດເນາະຊິມີວານນີ້? ຊອກບ່ອນຊື້ນ້ຳປຶດໜຶ່ງກ່ອນພີ່ນ້ອງ. ອ້າວ ບ່ອນນີ້ ໂອ້ ບໍ່ແມ່ນ ເຂົາຮູ້ຈັກ. ອັນນີ້ສຳນັກງານເມືອງພຽງເຮົາເນາະ. ຊອກກັນເດີ ຢູ່ໃສເນາະ? ຮ້ານໃດທີ່ຈະມີ QR ແລ້ວກໍຈອດງ່າຍເນາະ. ແຖວນີ້ມີບໍ່? ຖ້ານ້ອງບໍ່ເຫັນ ອ້າຍເປັນຄົນສຳຄັນ ກໍບອກເລີກກັນ ສົ່ງນ້ອງຄືນໄປ. ຖ້າຫາກມື້ໃດ ເຂົາເຮັດໃຫ້ເສຍໃຈ ນ້ອງຍັງມີອ້າຍຄອຍຖ້າຢູ່ເດີ. ໂອ້ ພີ່ນ້ອງ ບໍ່ມີເຂດນີ້. ໄປຊື້ຕົວນັ້ນເນາະພີ່ນ້ອງເນາະ. ເບິ່ງບ່ອນຂາຍນ້ຳຂາຍໃນພີ່ນ້ອງ. ໂອ້ ເຫັນແລ້ວ ເຫັນແລ້ວ. ໂອ້ຍ ໄປເຫົ່າອີ່ຫຍັງເນາະເຈົ້ານີ້. ໄປຊື້ນ້ຳແປັບໜຶ່ງກ່ອນພີ່ນ້ອງເອີຍ ໃຫ້ທີມງານເຮົາເນາະ. ທີມງານເຮົາກໍຍັງບໍ່ທັນມາຮອດເທື່ອ ເອົາໄວ້ເນາະ. ພຸ້ນມາພຸ້ນລະ. ເອົ້າ ບາດນີ້ ບໍ່ແມ່ນວ່າຊື້ນ້ຳຊະບໍ? ແນວວ່າຊິຊື້ນ້ຳໃຫ້ຢູ່ເດີ. ໂທຫາບ່າວຕຽງກ່ອນເນາະ. ຄືເຫັນຈອດຫັ້ນນະ ແມ່ນບ່າວຕຽງແລ້ວນະ. ເພິ່ນໃສ່ສຽງງຽບຕິນີ້ ບໍ່ຮັບສາຍເນາະ. ຈົນນີ້ຖ້າພີ່ນ້ອງເອີຍ. ຄັນນັ້ນແມ່ນບໍ່? ເບິ່ງ ສູມເບິ່ງດູ. ໂອ້ ແມ່ນແທ້ບໍ່? ແມ່ນແທ້. ດຽວວ່າບາງເທື່ອເພິ່ນຖ້າອັນລົດຂອງອັນບ່າວບຸນບໍ່ເນາະ. ໄປຊື້ນ້ຳກ່ອນພີ່ນ້ອງເອີຍ. ຖືວ່າຕອນນີ້ເນາະ ບ່າວບຸນນຳກໍໄດ້ຊື້ເປັນເຄື່ອງດື່ມເນາະ ຂອງບ່າວບຸນນຳເອງເນາະ. ບ່າວບຸນນຳກໍມາກິນຕົວນີ້ ອັນນີ້ກໍແມ່ນຈະໃຫ້ທາງທີມງານເຮົາເນາະ. ຢາຍເພິ່ນກ່ອນ ອັນນີ້ກ່ອນ ນ້ຳກ່ອນ. ໂອເຄ ກິນນ້ຳກິນໃນກັນກ່ອນພີ່ນ້ອງ ກິນນ້ຳກິນທ່າກ່ອນເນາະ. ນ້ຳ ໂອ້ຍ ໂດຍ ອັນໂຕ ມັນມີໂຕອຸ່ນ ໂຕເຢັນກັບໂຕບໍ່ເຢັນເດ້ ບ່າວຕຽງ. ໂດຍ ໂອເຄ ຍັງບ່າວບຸນເນາະ. ໂດຍ ເພິ່ນຍັງຢູ່ທາງຫຼັງຢູ່ເນາະ ພີ່ນ້ອງເອີຍ. ເອົານ້ຳໃຫ້ເພິ່ນກ່ອນ ໜຶ່ງ ສອງ ສາມ ໂອເຄ ສາມເນາະ. ອັນນີ້ເປັນບ້ານນ້ຳປຸຍ ບ້ານນ້ຳປຸຍ ບ້ານນ້ຳປຸຍ. ຍັງບໍ່ແມ່ນເມືອງບໍ່? ໂຕເມືອງລະ ໂຕເມືອງພຽງ. ໂດຍ ເຮົາກາຍເມື່ອກີ້ເປັນສຳນັກງານເມືອງ. ດຽວເບິ່ງ ໄປໃຫ້ບ່າວບຸນມື້ນີ້ກ່ອນເນາະ. ອັນນີ້ແຫຼະເນາະ ໂດຍ ເອົານ້ຳມາໜ້ອຍກັນ ລືມຄິດວ່ານ້ຳ. ສະບາຍດີ ໂດຍ ເອົານ້ຳໄປກິນເດີ ນ້ຳ ລືມ ສາມປອງເດີ ຄົນລະປອງ. ສາມີບ່າວຫຍັງແດ່ນະ? ເອົາບ່າວຍາວເນາະ. ໂອ້ ບ່າວຍາວຢູ່ຜູ້ດຽວເດ້ເນາະ ຍາວເດ້ເນາະ ຄົດໂຄ້ງກໍຍັງໄດ້ຢູ່. ໂອເຄເນາະ ເດີນທາງຕໍ່. ໂອເຄ ບ່າວຕຽງ ຂອບໃຈຫຼາຍ. ໂດຍ ໄປ ເປັນຫຍັງ. ຕອນນີ້ເຮົາ ທີມງານຂອງພວກເຮົາກໍມາຄົບຄະນະກັນແລ້ວ ພີ່ນ້ອງເອີຍເນາະ. ເຮົາກໍຈະໄດ້ເດີນທາງຕໍ່ກັນ. ເອີຍ ເຍາະ ໂອເຄ ເດີນທາງ ພີ່ນ້ອງເອີຍ. ໂທ້ ຕັດພາບມາຮອດນີ້ພີ່ນ້ອງເອີຍ ຮອດບ່ອນທີ່ພວກເຮົາຈະໄດ້ແຍກເຂົ້າແລ້ວເນາະ ໄປນາບວມພີ່ນ້ອງເອີຍເນາະ ບ້ານນາບວມກ່ອນ. ຝັ່ງຊ້າຍເປັນນາຕານ ຝັ່ງຂວາເປັນນາບວມບໍ່ ເພິ່ນວ່າເນາະ. ເອີ ໂອ້ໂຫ ພີ່ນ້ອງເອີຍ ເຂົາວ່າກັນໄປເນາະ ຄືວ່າຢູ່ນີ້ບໍ່ ນາຕານ ນາບວມ. ທາງໃດນາບວມ ນາຕານນີ້ ນາບວມໜ້າຈະເປັນທາງພີ້ບໍ່? ຖາມເຂົາເນາະ. ອ້າວ ຄືບໍ່ຂຽນ? ດຽວໆ ຖາມເຂົາເດີ. ເອີຍ ອັນຂໍຖາມແດ່ ອັນທາງເຂົ້ານາບວມທາງນີ້ບໍ່? ອໍ ໂດຍໆ ຂອບໃຈເດີ. ພີ່ນ້ອງເອີຍ ທາງນີ້ແທ້ເນາະ ບໍ່ມີປ້າຍ ແຕ່ວ່າແມ່ນທາງນີ້. ໂອເຄ ພີ່ນ້ອງເນາະ ເຂົ້າທາງຊ້າຍເປັນນາບວມ ມີທີມງານເຮົາຖ້າຢູ່ຫັ້ນແລ້ວເນາະ. ປະສານວຽກ ໂອ້ ພີ່ນ້ອງ ມີທີມງານເຮົາດີເດ້ ຖ້າເປັນອາໄສຄົນດຽວນີ້ແມ່ນບໍ່ໄດ້ພີ່ນ້ອງເອີຍເນາະ. ບໍ່ໄດ້ ບໍ່ໄດ້ ດີໃຈທີ່ມີທາງຊ່ອງວິຖີຊາວບ້ານເນາະ ທີ່ເພິ່ນໄດ້ມາສຳຫຼວດຖ້າ ພີ່ນ້ອງເອີຍ. ບ່າວນຳກໍບໍ່ທັນໄດ້ມາ ເພາະວ່າມັນຄືເຮົາຮູ້ແຫຼະ ງານຫຼາຍ ຫາກໍແລ້ວງານພໍຕ້ອງເລື່ອງ ພີ່ນ້ອງເນາະ. ແຕ່ກໍສາມາດເອົາຄອບຄົວທີ່ທຸກຈົນໄດ້ຢູ່ສາມຄອບຄົວເນາະ ມາໃຫ້ທາງທີມງານເຮົາແຈກຢາຍເຄື່ອງໃຫ້ ກໍເປັນບຸນເປັນກຸສົນໄປອັນໜຶ່ງ ແລ້ວກໍພ້ອມດ້ວຍກັບຄອບຄົວຂອງພີ່ນ້ອງພໍ່ຕ້ອງເຫຼືອງເນາະ ກໍເປັນຢູ່ຫ້າກວ່າຄອບຄົວພີ່ນ້ອງເອີຍເນາະ 19 ຄົນ 20 ຄົນພີ່ນ້ອງເອີຍເນາະ. ຈັ່ງຊັ້ນລະພີ່ນ້ອງເນາະ ພົບກັນຕອນຕໍ່ໄປ ແລະ ແຕ່ລະຍະເນາະ. ພີ່ນ້ອງເນາະ ແລ້ວແລ້ວກະເຮົາມາຮອດນີ້ກະທີມງານ ຫຼືວ່າທີ່ພວກເຮົາໄດ້ປະສານໄວ້ ກະຄືທາງຊ່ອງຊີວິດຊາວບ້ານເນາະ ວິຖີຊາວບ້ານພີ່ນ້ອງເອີຍ ບໍ່ຈື່ປານໃດເນາະ ວິຖີຊາວບ້ານນັ້ນລະ ວິຖີຊາວບ້ານ. ບ່າວບຸນນຳເອງເປັນຄົນທີ່ວ່າກວດແກ້ ແລະ ຊື່ຊ່ອງແທ້ໆ ຄືວ່າວຽກຫຼາຍພີ່ນ້ອງ ຈົນບໍ່ຈື່ເນາະ. ຕອນນີ້ເພິ່ນກະໃຫ້ໄປພຸ້ນ ນຳຫຼັງໄປພຸ້ນລະ ດຽວນຳຫຼັງກັນໄປເນາະ. ໂອ້ ພີ່ນ້ອງເອີຍ ການມີທີມງານນີ້ດີເດ້ ບໍ່ມີທີມງານລະແມ່ນບໍ່ ເຮັດຫຍັງກະຍາກເນາະ. ມາເຫັນທີມງານຂອງບ່າວຕຽງລະ ໂອ້ ສາມັກຄີກັນພີ່ນ້ອງເອີຍ. ບ່າວບຸນນຳກໍຊິຮັດກຸມທີມງານຂອງພວກເຮົາໃຫ້ມັນເປັນແບບທີມງານຂອງບ່າວຕຽງທອງໃຫ້ໄດ້ພີ່ນ້ອງເອີຍເນາະ. ໂອ້ ຄັກໆ ພີ່ນ້ອງເອີຍ ແຕ່ສ່ຳກໍມາເຂົ້າໂຮງຮຽນໄດ້ນີ້ນະພີ່ນ້ອງເອີຍ ບ່າວບຸນນຳເນາະ ມາເຂົ້າໂຮງຮຽນ ມາຮຽນເອົາວິທີ ການນຳພາຂອງບ່າວຕຽງທອງເນາະ ຜູ້ເພິ່ນປະສົບຜົນສຳເລັດໃນການທີ່ວ່າເປັນສະພານບຸນອັນຍິ່ງໃຫຍ່ໃຫ້ຜູ້ຄົນໃຈບຸນທີ່ວ່າຢູ່ຕ່າງແດນ ຫຼືວ່າຕ່າງແຂວງ ຕ່າງເມືອງ ຕ່າງບ້ານ ຕ່າງປະເທດເນາະ ທີ່ບໍ່ມີໂອກາດໄດ້ມາຮອດມາເຖິງ ບາງເທື່ອກະມີໂອກາດມາ ແຕ່ວ່າບໍ່ທັນຮອດເວລາເນາະ ເພິ່ນກະສົ່ງເງິນສົ່ງຄຳມາໃຫ້ບ່າວຕຽງເປັນສະພານບຸນ ໃຫ້ທີມງານເປັນສະພານບຸນ ຮອດເວລາເພິ່ນກະມາຢ້ຽມຢາມຖາມຂ່າວ ມາເບິ່ງຜົນງານເດ້ພີ່ນ້ອງເອີຍເນາະ. ບ່າວບຸນນຳກະເຄີຍມີແລ້ວ ເພິ່ນສົ່ງມາກ່ອນ ແລ້ວກະມາ ເພິ່ນກະສົ່ງມາເບິ່ງນຳຫຼັງນະເນາະພີ່ນ້ອງເນາະ. ຈັ່ງຊັ້ນພີ່ນ້ອງ ໂອ້ ເລີ່ມເຂົ້າເຂດນອກເຂົາແລ້ວເດ້ເນາະ. ຄັນຝົນຕົກນີ້ມີບັນຫາເດ້ແນວນີ້ນະ. ຂໍຢ່າຝົນຢ່າຕົກເນາະ. ພົບກັນຕອນຕໍ່ໄປ ແລະ ແຕ່ລະໄລຍະກັນເນາະທ່ານຜູ້ຊົມເນາະ. ຕອນນີ້ເຮົາກໍໄດ້ເດີນທາງມາຮອດໝູ່ບ້ານນີ້ ກໍໜ້າຈະແມ່ນແລ້ວບໍ່ພີ່ນ້ອງເອີຍເນາະ. ທີມງານເຮົາກະນຳຫຼັງກັນມາເປັນສາຍກັນພີ່ນ້ອງເອີຍ. ໂອ້ ມີຄວາມສຸກເດ້ພີ່ນ້ອງເອີຍ. ຢູ່ແບບບ້ານນາບ້ານປ່າເຮົາພີ່ນ້ອງເອີຍ. ດຽວບ່າວບຸນນຳຂໍອະນຸຍາດປັດໜ້ານ້ຳຝົນໜ້ອຍໜຶ່ງເນາະພີ່ນ້ອງເນາະ ບໍ່ວ່າຈັ່ງຊັ້ນຊີ້ເນາະ ເພື່ອໃຫ້ພາບມັນຄົມຊັດຂຶ້ນກວ່າເກົ່າເນາະພີ່ນ້ອງເນາະ. ໂອເຄ ອ້າວ ຄືວ່າມົວໄປລະ ລຽບແຄມນ້ຳມາເລີຍພີ່ນ້ອງ. ຝັ່ງຂວາກໍເປັນສາຍນ້ຳເນາະ. ນີ້ທີມງານເຮົາຢູ່ນີ້ຖ້າແລ້ວ ຮອດນີ້ລະ. ໂອ້ ພີ່ນ້ອງ ໜ້າຢູ່ເນາະ. ເປັນໝູ່ບ້ານທີ່ແບບຢູ່ແບບຈັ່ງໃດວະພີ່ນ້ອງ ບໍ່ຊ່າງຊິວ່າເນາະ. ສຳຜັດໄດ້ເຖິງຄວາມທີ່ວ່າເປັນແບບທຳມະຊາດເລີຍພີ່ນ້ອງເນາະ. ຂຶ້ນມານີ້ ໜ້າຈະຂຶ້ນມາຊື່ນີ້ບໍ່? ນີ້ບໍ່? ຢູ່ທາງໃດ? ນີ້ຖືວ່າ ໂອ້ ລົດເພິ່ນມາທາງນີ້ເນາະ. ໂອເຄ ໂອ້ ລົດເພິ່ນຊິມາທາງນີ້. ກຳລັງຖ້າແປັບດຽວເນາະ. ໄປໃສ? ໂອເຄ. ຈອດໄວ້ນີ້ຫວາ? ເອີ ເຂົ້າບໍ່ໄດ້ ລົດໃຫຍ່ເຂົ້າບໍ່ໄດ້. ອໍ ໄປເລີຍຊັ້ນນະເຈົ້າ. ໂອເຄ ພີ່ນ້ອງ ຮອດແລ້ວເນາະ. ແມ່ນບໍ່ນີ້? ເອົາ ເອົາ ແມ່ນຜູ້ນີ້ບໍ່? ອັນນີ້ເປັນເຂດໜຶ່ງບໍ່? ເອົາ ຄອບຄົວນີ້ຕິພີ່ນ້ອງ. ເອົາເນາະ ຈອດໄວ້ນີ້ກ່ອນເນາະ. ຈອດໄດ້ຢູ່ບໍ່ພີ່ນ້ອງເອີຍ? ນັ້ນ ຝົນກໍກຳລັງມາພີ່ນ້ອງເອີຍ. ໃສ່ເຂົ້າທາງໃດ? ເອົາ ໂອ້ ໂດຍ ແມ່ນແລ້ວ ເຂົ້າທາງນັ້ນເນາະ. ຈັ່ງຊັ້ນພີ່ນ້ອງເນາະ. ຕອນນີ້ທີມງານເຮົາມາຮອດມາເຖິງຄອບຄົວທີໜຶ່ງແລ້ວພີ່ນ້ອງເອີຍເນາະ. ານເດີ. ເປັນ FC ແຕ່ດົນພຸ້ນແຫຼະ ແຕ່ວ່າ ອັນນີ້ພໍ່ພອນບໍ່ນີ້? ສະບາຍດີ. ໂດຍ ສະບາຍດີ. ມີລວມກັນຈັກຄົນນີ້? ເຈັດແປດຄົນ. ປ້າ ຢູ່ນຳກັນນີ້ເລີຍ? ບໍ່ ເຂົາກໍຢູ່ໄປ ຢ່າໃຫ້ອັນນີ້ເນາະ. ເອົາ ເດັກດຳນ້ອຍນີ້ແຫຼະ. ທາງເພິ່ນໄປໃສ ວ່າຈະຢູ່ຜູ້ດຽວ. ເພິ່ນໄປຮັບຈ້າງເນາະ ຮັບຈ້າງ ຄັນຊິວ່າຮັບຈ້າງກໍຖືວ່າຮັບຈ້າງມາກິນປະຈຳວັນເຮົານີ້ແຫຼະເນາະ. ຄັນບໍ່ໄປຮັບຈ້າງກໍບໍ່ມີແນວຊິກິນນັ້ນແຫຼະ. ຄອບຄົວຮັບຈ້າງ. ເພິ່ນຮັບຈ້າງເຮັດຫຍັງຢູ່ທາງນີ້? ຮັບຈ້າງແບບວ່າໄປດຳໄຮ່ດຳນາເພິ່ນເນາະ. ພີ່ນ້ອງເນາະ ແລ້ວກໍຖືວ່າ ໂອ້ ເປັນຈັ່ງໃດ ໄປມາລະ? ວ່າຊິເອົາອັນເຄື່ອງໄປໃຫ້ເພິ່ນແຫຼະ ບ່າວບຸນນຳ. ໂອ້ ໂດຍ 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 ຖືວ່າແທ້ ໂດຍ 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 ສະບາຍດີ. ດຽວເອົາເຄື່ອງໄປໃຫ້ເພິ່ນ. ໂດຍ ໂດຍ ທາງແມ່ຕູ້ເພິ່ນແຫຼະ. ໂອ້ ເພິ່ນຮູ້ວ່າຊັ້ນ. ໂດຍ ໂດຍ ໂດຍ. ໂອ້ ປາມາໄດ້ຢູ່ບໍ່ບັດນີ້? ເອົາ ໄດ້ຢູ່ ໄດ້ຢູ່ ໄດ້ຢູ່ບໍ່? ເພາະວ່າແທ້ເຮົາກໍພາກັນແບ່ງເປັນທີມງານກັນ ພີ່ນ້ອງເອີຍ. ໂດຍ. ເຂດນີ້ກໍຢູ່ນຳກັນເກືອບຮອດເປັນສິບ ຢູ່ນີ້ນະ. ຖືວ່າ ໂອ້ ກໍຖືວ່າໜ້າເປັນຫ່ວງ ແລ້ວກໍຊິໄດ້ເອົາເງິນໄປມອບເພິ່ນເດ້. ໂດຍ. ແຕ່ລະເຂດນີ້ເບິ່ງແລ້ວກໍທຳມະດາ ເຂດນີ້ນີ້ ປາໂທ້ ໜ້າເຫັນໃຈ. ເຈົ້າ. ຊັ້ນກໍຊິຂໍອະນຸຍາດກ່ອນເດີ. ໂດຍ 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 ໂດຍ. ພີ່ນ້ອງ ບ່າວບຸນນຳກໍຊິມອບເງິນເພິ່ນຈັກແສນຈັກເດີເນາະ ພີ່ນ້ອງເນາະ. ດຽວຈະເອົາເງິນໄປມອບເພິ່ນ ເພາະວ່າບ່າວຕຽງເພິ່ນກໍຈັ່ງໃດ ເພິ່ນກໍມອບແລ້ວ ພີ່ນ້ອງເອີຍເນາະ. ສ່ວນລາຍການມອບນັ້ນກໍເບິ່ງທາງຊ່ອງບ່າວຕຽງເດີ ພີ່ນ້ອງເອີຍເນາະ. ໂອ້ ພີ່ນ້ອງເອີຍ ເຂດ ທີ່ວ່າອັນຝືດເຄືອງດ້ານເສດຖະກິດເນາະ. ໂອ້ ໂດຍ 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 ໂດຍ. ຖືວ່າເຮົາກໍອອກຈາກ ສີ່ບ້ານເນາະ ສີ່ຄົນເນາະ ຢູ່ ໂອ້ ສີ່ຄົນ. ໂອ້ ໂດຍ ໂດຍ ໂດຍ. ສະເພາະກໍແມ່ນຄົນເຖົ້ານີ້ເນາະ ຄົນເຖົ້ານີ້ກໍຖືວ່າຕາກໍບໍ່ເຫັນຫຸ່ງ ຫູກໍບໍ່ໄດ້ຍິນ. ໂອ້ ແມ່ນວ່າ ກໍຊິວ່ານັ່ງຢູ່ຫັ້ນ ບໍ່ໄປໃສເດ້. ໂດຍ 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 ດີໃຈ ດີໃຈພໍ່ເອີຍ. ເພິ່ນຊິໄປທຳງານກໍບໍ່ໄປໄດ້ເນາະ. ອັນປ່ວຍພອຍກໍບໍ່ແມ່ນ. ໂດຍ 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 ໂດຍ. ຄອບຄົວທີ່ວ່າຝືດເຄືອງ. ໂດຍ ໂດຍພໍ່. ໂອ້ ດີໃຈ ດີໃຈ. ລູກກະຂໍອະນຸຍາດເນາະ ຂໍອະນຸຍາດຖາມ ອັນລູກຊື່ບຸນນຳເດີ. ອີພໍ່ ໂດຍ ພໍ່ຊື່ຫຍັງກໍ ລູກລືມແລ້ວເມື່ອກີ້ນີ້. ສົມຈິດ ແສງຈັນ. ອໍ ພໍ່ສົມຈິດ ແສງຈັນ. ເຄີຍໄດ້ຍິນຊື່ລູກຢູ່ບໍ່? ຊື່ ເຄີຍໄດ້ຍິນ. ເຄີຍໄດ້ຍິນແມ່ນບໍ່? ໂດຍ ໂດຍ. ຊ່ວຍເຫຼືອພໍ່ຕົງເລື່ອງເນາະ. ໂດຍ. ລູກນີ້ແຫຼະຊື່ບຸນນຳເນາະ. ຢູ່ເມືອງດຽວເຮົານີ້ແຫຼະ. ໂດຍ. ຢູ່ເຂດໂພນທອງ. ທາງອັນເພິ່ນຫັ້ນມາຊ່ວຍເຫຼືອນີ້ກໍດີອົກດີໃຈນຳ. ໂດຍ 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 ໂດຍ. ດີອົກດີໃຈ ຍົກມືສາທຸນຳ. ໂດຍ ໂດຍ. ມາຊ່ວຍປະຊາຊົນບ້ານເຮົານີ້ກໍ ໂດຍ ຂອບອົກຂອບໃຈ. ໂດຍ ໂດຍ ທີ່ເພິ່ນມາຊ່ວຍເນາະ. ໂດຍ ໂດຍ. ຊ່ວຍມາເຫຼືອ. ມີຫຍັງ ມີອັນໃດກໍຊ່ວຍກັນໄປເນາະ. ໂດຍ ໂດຍ. ວ່າບໍ່ໄດ້ ບາງເທື່ອບຸນມີ ພີໂພດເນາະ ຫຼືວ່າມີຕາມບຸນວາສະໜາເນາະ ໂດຍ ຕາມຜູ້ສັດທາທີ່ເພິ່ນນຳມາ ກໍຊິໄດ້ນຳມາຕື່ມເດ້. ໂດຍ ເດີ. ຈັ່ງຊັ້ນເນາະພໍ່ເນາະ. ຂໍອະນຸຍາດເອີ້ນໄປເບິ່ງຄອບຄົວນີ້ຕໍ່ເນາະ ພີ່ນ້ອງເນາະ. ແຕ່ວ່າອັນນີ້ກໍທາງທີມງານເຮົາກໍໄປເບິ່ງມາແລ້ວ ພີ່ນ້ອງເນາະ. ແຕ່ກໍຊິມາເບິ່ງແບບລວມໆເລີຍ ບ່າວບຸນນຳມື້ນີ້ເນາະ. ອັນນີ້ເພິ່ນກະມາເບິ່ງກັນແລ້ວ. ປາດໂທ້ ພີ່ນ້ອງເອີຍ ອັນນີ້ກະສັດເນາະ ຢູ່ກັນສີ່ຄົນ. ຜູ້ເຖົ້າກະຕາບອດ ເພິ່ນຢູ່ໃນເນາະ ຜູ້ເຖົ້ານະເນາະ. ພີ່ນ້ອງເອີຍ ຂໍອະນຸຍາດບັດກຳເດີ. ໂອ້ ໂອ້ ແມ່ເຖົ້າເພິ່ນກະຢູ່ໃນນີ້. ໂອ້ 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 ເພິ່ນບໍ່ເຫັນຫຸ່ງບໍ່? ໂອ້ ພີ່ນ້ອງເອີຍນີ້ ໂອ້ ແມ່ເອີຍ ທີມງານເຮົາກໍໄດ້ ເມື່ອກີ້ເພິ່ນໄດ້ມາມອບເຄື່ອງແລ້ວບໍ່? ໂອ້ ໂດຍ ໂດຍ ເດີ ໂຊກດີ ໂຊກດີ. ຈັ່ງຊັ້ນພີ່ນ້ອງ ເດີນທາງຕໍ່ບາດນີ້ເນາະ ທີມງານຂອງພວກເຮົາ. ໂອ້ ມາພົບກັບບ່າວຕຽງກະເລີ່ມບໍ່ປາກໄວປານໃດລະ. ແຕ່ກີ້ນີ້ປາກໄວເດ້ ບ່າວຕຽງ ແຕ່ກີ້ນີ້ຂ້ອຍປາກໄວເດ້. ແຕ່ກີ້ຂ້ອຍເປັນຄົນປັກໄວ ແລ້ວມາພົບກັບເຈົ້າແລ້ວກະເລີ່ມປັກຊ້າແລ້ວບັດນີ້ ໄດ້ວິຊາຈາກອາຈານຕຽງ ຖືວ່າ ໂອ້ ດີໃຈ. ໄປ ບັດນີ້ເຮົາກໍຊິໄດ້ໄປເລາະເບິ່ງຕາມໝູ່ບ້ານເນາະ ບ່າວຕຽງເນາະ. ຊັ້ນລະພີ່ນ້ອງ ເພິ່ນເອີ້ນຫຍັງ? ເອີ້ນວັດບໍ່? ໂອ້ ອັນພາຈີນເຮົາ ດຽວໄປເບິ່ງເດີ ກໍຖືວ່າພາຈີນ ນີ້ເປັນວັດແມ່ນບໍ່? ເອີ ວັດ ວັດ. ໂອ້ ພີ່ນ້ອງ ວັດ ບໍ່ມີອີ່ຫຍັງເລີຍ. ອັນນັ້ນກໍແມ່ນວັດບໍ່? ໂດຍ ວັດ. ໂອ້ ຍັງຄອບຄົວໜຶ່ງຢູ່ທາງນັ້ນຫັ້ນແຫຼະ ຖືວ່າຂາດເຂີນຂະໜາດ. ໂອ້ ໂດຍໆ ຊັ້ນຊິຂໍອະນຸຍາດໃຫ້ທາງບ່າວຕຽງເນາະ ໂດຍ ເປັນຄົນນຳພາໄປພີ່ນ້ອງເອີຍ. ໄກແຮງບໍ່? ຈັ່ງຊັ້ນພີ່ນ້ອງເນາະ ມອບ ເຂົ້າໄປເບິ່ງທາງຊ່ອງບ່າວຕຽງເດີພີ່ນ້ອງເນາະ. ຖືວ່າຕອນນີ້ເຮົາກໍເຄື່ອນຍ້າຍມາຄອບຄົວອີກໜຶ່ງຄອບຄົວພີ່ນ້ອງເນາະ. ທີມງານບ່າວຕຽງເຮົາກໍໄດ້ໄປກ່ອນແລ້ວ ເພາະວ່າເມື່ອກີ້ເຮົາໄດ້ຖອຍລົດເນາະ. ບ່າວບຸນນຳມາກ່ອນກໍຈະເປັນຜູ້ສຸດທ້າຍ ເພາະວ່າເຮົາຖອຍລົດອອກພີ່ນ້ອງເອີຍ. ປາດ ແຕ່ລະເຂດພີ່ນ້ອງເອີຍເນາະ ກໍຖືວ່າ ແຕ່ລະເຂດກໍຖືວ່າສົມຄວນພີ່ນ້ອງເອີຍ. ອັນນີ້ເພິ່ນເຮັດຈັ່ງໃດນີ້? ໂທ້ໆໆໆ ພີ່ນ້ອງ ມັນເຮັດໃຫ້ບ່າວບຸນນຳໄດ້ເປີດກວ້າງສູ່ໂລກພາຍນອກພີ່ນ້ອງເອີຍ. ບ່າວບຸນນຳກໍໄດ້ມາເຫັນຫຼາຍສິ່ງຫຼາຍຢ່າງ ທີ່ວ່າເປີດກວ້າງພີ່ນ້ອງເອີຍເນາະ. ຕອນນີ້ທີມງານເຮົາເຮັດອີ່ຫຍັງນີ້? ອໍ ເພິ່ນເຂົ້າໄປໃນ. ໄປທາງໃດນີ້? ອັນນີ້ລົດບ່າວຕຽງເນາະ. ຈອດໃສນີ້ບ່າວຕຽງ? ຮະ? ເໝາະສົມບ່ອນຈອດໃສນີ້? ຈອດທາງໜ້າເນາະ. ນີ້ກໍໄດ້ ກໍໄດ້ ຂ້ອຍກໍຍັບໄປອີກກໍໄດ້. ອໍ ໂອເຄ ໄດ້ ໄດ້ ຊອກບ່ອນຈອດລົດພີ່ນ້ອງ ເພາະນີ້ມັນຕັນທາງເນາະ. ຖືວ່າຕອນນີ້ເຮົາກໍໄດ້ເອົາລົດມາຈອດໄວ້ທາງໃນເນາະ. ໂອ້ ດີໃຈທີ່ໄດ້ເອົາລົດມາຈອດຮຽງບ່າວຕຽງ ອັນໃດກໍດີໄປໝົດເນາະ. ໄປ ບ່າວຕຽງ. ໂດຍ ໂອ້ ພີ່ນ້ອງເອີຍ ເພາະວ່າເສັ້ນທາງມັນກໍຄ່ອນແຄບເດ້ເນາະ ແມ່ນ ບ່າວເນາະ. ເຮົາກໍຈະໄດ້ຈັດວ່າເລື່ອງຈອດລົດພີ່ນ້ອງເອີຍ ເພາະວ່າຄ່ອຍຄ່ຳຍາມແລງແລ້ວ ດຽວພໍ່ແມ່ປະຊາຊົນເຮົາໄປໄຮ່ໄປນາມາພີ່ນ້ອງ ການສັນຈອນມັນກໍຈະບໍ່ສະດວກເນາະ. ພີ່ນ້ອງ ຈັ່ງຊັ້ນເນາະ ພີ່ນ້ອງເອີຍ. ພີ່ນ້ອງເນາະ ມານີ້ບ່າວບຸນນຳໄດ້ເຫັນສິ່ງໜຶ່ງ ຄືຍອດຫວາຍທີ່ບ່າວບຸນນຳນຳພາພີ່ນ້ອງເຜົ່າທອງເຫຼືອງປູກພີ່ນ້ອງເອີຍ. ນີ້ ບັດໃຫຍ່ກໍຈະປະມານນີ້ແຫຼະພີ່ນ້ອງ ພຸ້ນ. ໂອ້ ໂຖ ໃຫຍ່ຂະໜາດເລີຍພຸ້ນ ເຄືອຫວາຍເນາະ. ໂອ້ ຍອດດຽວກໍອີ່ມແລ້ວ ແບບນີ້ພີ່ນ້ອງ ຕຳແຈ່ວກິນຜູ້ດຽວເນາະ. ນີ້ 3 ປີພຸ້ນແຫຼະພີ່ນ້ອງ ຈະໄດ້ພົບກັນເນາະ ຖ້າມັນງາມ. ຕ້ອງໄດ້ດູແລເດ້ພີ່ນ້ອງເອີຍ ພຸ້ນ ທາງນັ້ນກໍກຳລັງເຕີບໂຕເນາະ. ນີ້ ໂອ້ ໂອ້ ພີ່ນ້ອງ ເອົາມາຈີ່ຕຳແຈ່ວເດ້ພີ່ນ້ອງເນາະ. ແນ່ ພີ່ນ້ອງເອີຍ ໂອ້ ໂຕໃຫຍ່ອີ່ຫຼີ. ຍອດໜຶ່ງນີ້ອີ່ມແທ້ພີ່ນ້ອງຜູ້ໜຶ່ງເນາະ. ເຜົາແລ້ວກໍຕຳແຈ່ວ. ປາດໂທ້ ໜໍ່ໄມ້ພີ່ນ້ອງ. ປາດ ອັນນີ້ນີ້ ໜໍ່ໜຶ່ງນີ້ເຫຼືອເລີຍ ໜໍ່ໜຶ່ງເຫຼືອແນ່ນອນພີ່ນ້ອງເອີຍ. ໄດ້ຍິນຂ່າວວ່າຢູ່ທາງຕ່າງປະເທດເຮົານີ້ ໜໍ່ໜຶ່ງນີ້ເກືອບເປັນ 100 ຫຼຽນພຸ້ນເດ້ເນາະ. ນີ້ພີ່ນ້ອງເອີຍ ນີ້ ປາດໂທ້ ມີພໍ່ໆແມ່ໆເພິ່ນກໍສົ່ງຂ່າວມາ ໂອ້ຍ ລູກເອີຍ ຢູ່ທາງຕ່າງປະເທດເຮົານີ້ ອັນໃດກໍແພງເດ້ເພິ່ນວ່າເນາະ. ນີ້ ອັນນີ້ມັນໜໍ່ບົງຫວານພີ່ນ້ອງເອີຍ ບ່າວບຸນນຳຈື່ໄດ້ເນາະ ບ່າວບຸນນຳກໍປູກຢູ່ບ້ານເຜົ່າທອງເຫຼືອງຢູ່ເນາະ. ນີ້ ມີຄ່າໝົດເດ້ພີ່ນ້ອງ ຢູ່ຕ່າງປະເທດເຮົາ ໃບໝາກມ່ວງກໍຍັງມີລາຄາເນາະ. ຍອດມັນຕົ້ນອີ່ຫຍັງຕ່າງກໍມີໝົດເດ້ພີ່ນ້ອງເອີຍເນາະ. ໂອ້ ອັນນີ້ມັນທີ່ບ່າວບຸນນຳປູກຢູ່ທີ່ບ້ານເຜົ່າທອງເຫຼືອງພີ່ນ້ອງເອີຍ. ນີ້ ອັນນີ້ມີແລ້ວເນາະ ມີທັງສອງຢ່າງເລີຍ. ຖືວ່າຕອນນີ້ກໍທາງທີມງານເຮົາເນາະ ກໍກຳລັງມອບແຈກເຄື່ອງພີ່ນ້ອງເອີຍເນາະ. ອັນນີ້ກໍໜ້າຈະເປັນທີມງານຂອງບ່າວຍາວເນາະ ເພິ່ນໄດ້ກຽມແຈກຄອກແຈກເຄື່ອງໃຫ້ພີ່ນ້ອງທີ່ວ່າຕ້ອງການຄວາມຊ່ວຍເຫຼືອເນາະພີ່ນ້ອງເນາະ. ຈັ່ງຊັ້ນແຫຼະພີ່ນ້ອງ ພົບກັນຕອນຕໍ່ໄປເນາະ. ຄອບຄົວຫັ້ນເນາະ ທີ່ວ່າຝຶດເຄື່ອງເນາະ ໂດຍ ທີ່ເພິ່ນມາຊ່ອຍນີ້ ຂອບອົກຂອບໃຈຫຼາຍ ໂດຍ ໂດຍ ທາງເພິ່ນພຸ້ນເນາະ ທາງຜູ້ໃຫຍ່ໃຈດີພຸ້ນ ແມ່ນ ຂອບອົກຂອບໃຈຫຼາຍ ໂດຍ ພີ່ນ້ອງເນາະ ຈັ່ງໃດກໍຂອບໃຈຫຼາຍໆເດີ ໂດຍ ທາງ ໂດຍ ການນຳບ້ານເນາະ ທາງພໍ່ບ້ານ ແລ້ວກໍທາງ ຂອບໃຈຫຼາຍ ໆ ໂດຍ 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 ມີແຮງເດີ ໂດຍ ຂອບໃຈພໍ່ ຂອບໃຈ ເພິ່ນກໍພາເບິ່ງແຕ່ລະຄອບຄົວ ແຕ່ລະຄອບຄົວ ພີ່ນ້ອງເອີຍ ທີ່ໄດ້ມີການ ຖືວ່າບໍ່ພຽງບໍ່ພໍໃນການດຳລົງຊີວິດວ່າຊັ້ນ. ແຕ່ວ່າແມ່ເຖົ້ານີ້ກະເພິ່ນຢູ່ຜູ້ດຽວບໍ? ເຈົ້າ ເຈົ້າ ລູກຫຼານບໍ່ ອັນເພິ່ນນີ້ເປັນ ຄັນຊິວ່າແລ້ວມີຄອບຄົວຂອງລາວນີ້ກະມີຢູ່ສາມຄົນເນາະ ຄືວ່າເສຍຊີວິດໄປສອງແລ້ວ ຍັງແຕ່ລາວຜູ້ດຽວເນາະ. ລາວເປັນຄົນເຖົ້າ ແລ້ວກໍເປັນຄົນປ່ຽວພອຍເນາະ ຢູ່ນີ້ ເສຍອົງຄະ ເສຍອົງຄະນຳຕື່ມ ແລ້ວກໍມີບ້ານເຮົານີ້ເນາະ ກໍຊຸກຍູ້ຊ່ວຍເຫຼືອເນາະ ເປັນເຂົ້າເປັນນ້ຳ ໂດຍ ມາໃຫ້ລາວເນາະ ລາວກໍ ເຮືອນຊານນີ້ກໍຕັ້ງແຕ່ເຂົາລູກຜົວຢູ່ນຳເຮັດພຸ້ນນັ້ນເນາະ. ແມ່ນ ເພິ່ນຜ່ານມາແລ້ວກໍຢູ່ນຳ ກໍຮັບຈ້າງໄປເນາະ ກິນໄປ. ເອົາ ຂອບໃຈເດີທ່ານ ໂດຍ ທ່ານນາຍບ້ານເດີ ໂດຍ ໂດຍ ທາງເນາະ ການນຳ ອຸ້ຍ ໂອ້ຍ ນັ້ນແຫຼະ ໂດຍ ໂດຍ ເດີ ຂອບໃຈເດີພໍ່ເດີ. ຈັ່ງໃດກໍຖ້າມີບຸນມີວາສະໜາຕໍ່ກັນ ໂດຍ ກໍຊິໄດ້ມາຫາຕື່ມໃດ໋. ຂອບອົກຂອບໃຈຫຼາຍທີ່ວ່າມາຊຸກຍູ້ ໂດຍ ຂອບອົກຂອບໃຈທີ່ ໂດຍ ທີ່ໃຫ້ໂອກາດເນາະ ທີ່ໄດ້ ໃຈຫຼາຍ ໆ ໂດຍ ໂດຍ ຫວັງວ່າຊິໄດ້ມາພົບພໍ້ກັນອີກຄັ້ງເນາະ. ໂດຍ ໂດຍ ຂໍໃຫ້ມີການປ່ຽນແປງອັນຍິ່ງໃຫຍ່ ເອົາແຕ່ຈັ່ງຊັ້ນແຫຼະ ໂດຍ ຂໍໃຫ້ທັງພໍ່ທັງແມ່ຢູ່ດີມີແຮງເນາະ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານໃຫ້ບ້ານໃຫ້ເມືອງ ດົນໆ ແລະຕະຫຼອດໄປເນາະ. ໂດຍ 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 ຜູ້ໃຫຍ່ໃຈດີ ໂດຍ ໂດຍ ໄດ້ກໍແຕ່ ໂດຍ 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 ໄດ້ແລ້ວ ໂດຍ ໂດຍ ໂຊກດີ ໂຊກດີ ໂດຍ ຫວັງວ່າຈະໄດ້ເຈີກັນໃນຕອນຕໍ່ໄປເນາະ. ໂດຍ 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 ໂດຍ. ຖືວ່າຕອນນີ້ກໍຄ່ອຍຄ່ຳຍາມແລງແລ້ວພີ່ນ້ອງເອີຍເນາະ ກໍຈະໄດ້ກັບຕ້າວກັນແຫຼະເນາະ ໄປຫາທີ່ພັກ ເພາະວ່າກໍຍັງມີຫຼາຍຄອບຄົວທີ່ເພິ່ນຍັງຕ້ອງການຄວາມຊ່ວຍເຫຼືອຈາກທີມງານຂອງພວກເຮົາເນາະ. ໃຫ້ບ່າວຕຽງເພິ່ນອອກໄປກ່ອນພີ່ນ້ອງເອີຍ. ເມື່ອກີ້ກໍບ່າວເສິກເພິ່ນກໍນຳທາງມາ ຖືວ່າຈົບພາລະກິດພຸ້ນ ຖືວ່າສຳເລັດໄປໜຶ່ງໝູ່ບ້ານເນາະ. ບ່າວເສິກ ຫຼືວ່າວິຖີຊາວບ້ານເນາະ. ຝາກຊ່ອງເພິ່ນແດ່ພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະພີ່ນ້ອງ ໄປເບິ່ງວ່າເຮົາຈະພັກກັນຢູ່ໃສເນາະ ແລ້ວກະເປັນຈັ່ງໃດພາບບັນຍາກາດນັ້ນພີ່ນ້ອງເນາະ. ຕອນນີ້ທີມງານຂອງພວກເຮົາກຳລັງຈະກັບກັນພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະພີ່ນ້ອງເອີຍ. ຕອນນີ້ເຮົາກໍໄດ້ເດີນທາງມາຮອດນີ້ແລ້ວພີ່ນ້ອງເອີຍເນາະ. ນີ້ບ່າວເສິກເພິ່ນກະໄປຈອງຫ້ອງຖ້າແລ້ວເນາະ. ລໍຖ້າໃຫ້ທາງທີມງານເຮົາຮອດໃກ້ໆກ່ອນ ພີ່ນ້ອງເອີຍ. ເຂົ້າມາເລີຍເນາະ ເພິ່ນໜ້າຈະໂອເຄລະ. ມື້ນີ້ກໍຖືວ່າບ່າວບຸນນຳຈະຂໍເປັນເຈົ້າພາບອີກແລ້ວພີ່ນ້ອງເອີຍເນາະ. ຊ່ວງທີ່ບ່າວບຸນນຳຮ່ວມນຳນີ້ ບ່າວບຸນນຳຈະຂໍອະນຸຍາດເນາະ ນຳ FC ນຳບ່າວຕຽງເນາະ ຈະຂໍເປັນຜູ້ທີ່ດູແລເນາະ ບໍ່ວ່າຊັ້ນວ່າຊີ້ເນາະ. ມີໄວໄຟບໍ່? ນີ້ແຫຼະ ຖາມເພິ່ນເດີ ສຳຄັນໄວໄຟເດ້ ພີ່ນ້ອງເອີຍເນາະ. ໂອເຄ ມີເນາະ ມີ ມີ ໂອເຄ ເບິ່ງ ເອົາທີມງານບ່າວຕຽງມາເດີ ເພິ່ນເຫັນແລ້ວ ເພິ່ນເຫັນແລ້ວ. ໂອເຄ ພີ່ນ້ອງເອີຍ ລົດຈອດທາງໃດເນາະ? ຈອດທາງໃດລົດນີ້? ລົດຈອດທາງໃດ? ໂດຍ ເອົາເຂດນອກກໍໄດ້ເນາະ ບໍ່ມື່ນຕິ? ໂອເຄ ໂດຍ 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 ເນາະ ໂດຍ. ຖືວ່າມາຮອດນີ້ແລ້ວພີ່ນ້ອງເອີຍ. ໂອ້ ຄັກພີ່ນ້ອງ ສູ່ໂລກກວ້າງອີ່ຫຼີພີ່ນ້ອງເອີຍ. ແຕ່ກໍຍັງເປັນຫ່ວງພີ່ນ້ອງເຜົ່າຕອງເຫຼືອງເຮົາ ທີ່ລໍຖ້າໃຫ້ບ່າວບຸນນຳເອົາອອກມາປິ່ນປົວຢູ່ເນາະ. ໂທ້ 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 ບ່າວຕຽງ ຈັດໄວ້ນີ້ກ່ອນ. ເຮົາເບິ່ງຫ້ອງເບິ່ງທີ່ແລ້ວຄ່ອຍເອົາໄປ. ເອົາກິນເຂົ້ານີ້ກໍມີ ນີ້ ຮ້ານອາຫານພ້ອມ. ຖືວ່າຕອນນີ້ເນາະ ທາງທີມງານຂອງພວກເຮົາກໍໄປເຊັກເບິ່ງຫ້ອງແລ້ວກໍໂອເຄພີ່ນ້ອງເນາະ ເພາະມັນມີໄວຟາຍມີຫຍັງແດ່ ສຳຄັນເລື່ອງໄວຟາຍຫັ້ນແຫຼະ. ພວກເຮົາກໍຈະໄດ້ໄປພັກຫ້ອງ ຖືວ່າລວມແລ້ວກະສາມຫ້ອງພີ່ນ້ອງເອີຍເນາະ ສາມ ສີ່ ສີ່ຫ້ອງ ສີ່ຫ້ອງເນາະ. ສະບາຍດີ ໂດຍ ໂດຍ ພັກຜ່ອນທີ່ນີ້ກັນກ່ອນເນາະ ຄືນນີ້ເນາະ. ໂດຍ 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 ດຽວໄປເຊັກຫ້ອງ ຄ່າຫ້ອງແປັບດຽວເດີ. ບ່າວເສິກ ໂດຍ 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 ຂອບອົກຂອບໃຈເດີທີ່ນຳພາມາ ແລ້ວມື້ອື່ນເຈີກັນຕໍ່. ເພາະຢູ່ນີ້ມັນສະດວກ ອາຫານການກິນກໍມີນະແມ່ເນາະ. ມີເຂົ້າປຽກ ມີເຂົ້າປຽກ ມີ ໂດຍ ໂດຍ ມີເຝີ ມີເຂົ້າຜັດລາດໜ້າ. ໂດຍ ໂດຍແມ່ ຂອບໃຈແມ່ເອີຍ ຂອບໃຈ ຂອບໃຈ. ໂດຍ ເດີ ແລ້ວຊິກັບບ້ານ ຫຼືວ່າຖ້າກິນເຂົ້ານຳກັນກ່ອນ? ໂອເຄ ມື້ອື່ນເຈີກັນເດີ. ຈັ່ງຊັ້ນລະ ຂອບໃຈ ຂອບໃຈ. ໂດຍ ໂດຍ ໂດຍ. ພີ່ນ້ອງ ອັນແມ່ ແມ່ ລະຫັດໄວຟາຍວ່າຈັ່ງໃດ? 55070719 ລັດຕະນາເດີ. ອໍ ລັດຕະນາ ຂຽນຕິດໄວ້ຫ້ອງນະ. ອໍ ໂດຍ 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 ຂອບໃຈແມ່ ຂອບໃຈແມ່ເນາະ. ໄປເດີ. ພີ່ນ້ອງ ອໍ ມາ ເອົາເຂົ້າຫ້ອງກ່ອນ ແມ່ ແມ່ເອີຍ ແມ່ ຖືວ່າຕອນນີ້ທາງທີມງານຂອງພວກເຮົາກໍກັບສູ່ຫ້ອງພັກຜ່ອນກັນພີ່ນ້ອງເນາະ ຫຼັງຈາກຮັບປະທານອາຫານກັນເປັນທີ່ຮຽບຮ້ອຍພີ່ນ້ອງເອີຍ. ໂອ້ ໂທ້ ເຈົ້າຂອງຮ້ານເພິ່ນກໍໃຈດີ ແຖມໝາກກ້ວຍ ແລ້ວກໍແຖມສາລີໃຫ້ບ່າວບຸນນຳກິນອີກເນາະ. ຕອນນີ້ກໍທາງອີ່ແມ່ເພິ່ນກໍກຳລັງເຊັກບິນ ເພາະບ່າວບຸນນຳກໍຂໍຮັບປາກເພິ່ນເປັນເຈົ້າພາບໃນການທີ່ວ່າຄ່າຫ້ອງເນາະ. ຈັກຫ້ອງກໍແມ່ ຄ່າຫ້ອງ ສີ່ເນາະ ສອງ ສີ່ ແປດ ເປັນ 800,000 ແລ້ວກໍບວກຄ່າເຂົ້ານີ້ພີ່ນ້ອງເອີຍເນາະ. ເພິ່ນກໍບໍ່ໃຫ້ຈ່າຍດອກ ເພິ່ນກໍເກງໃຈ ບ່າວບຸນນຳກໍບອກວ່າ ໂອ້ຍ ຂໍນຳ ຂໍນຳເນາະ ແນວໃດກໍບໍ່ໃຫ້ຄິດວ່າຈັ່ງຊັ້ນຈັ່ງຊີ້ ເປັນທີມງານດຽວກັນແລ້ວ ຮັກແພງກັນເນາະ. ແມ່ ເຮົາໄປຈ່າຍພຸ້ນເລີຍບໍ່? ຈ່າຍພຸ້ນເລີຍເນາະ. ໂອເຄ ໂດຍ ແມ່ເພິ່ນຊິໄປເຊັກບິນກັນພີ່ນ້ອງເນາະ. ເຊັກບິນກັນ ແລ້ວກໍໄປພັກຜ່ອນກັນ ມື້ອື່ນຄ່ອຍວ່າເດີນທາງຕໍ່ພີ່ນ້ອງເອີຍເນາະ. ເດີ ໄປນອນກ່ອນເດີ. ເຈົ້າຂອງຮ້ານນີ້ກໍເປັນລູກຊາຍຂອງເພິ່ນກໍຢູ່ຖະແຫຼງຂ່າວວັດທະນະທຳແຂວງພີ່ນ້ອງເອີຍເນາະ ກໍເຮັດວຽກນຳກັນເນາະ. ຊື່ອ້າຍບີຕ້າພີ່ນ້ອງເອີຍ. ໂຕ ອີ່ມຂະໜາດ ອີ່ມຄັກອີ່ມແນ່ ຈົນເຫຼືອ. ກິນແຕ່ລະຮ້ານບໍ່ເຄີຍເຫຼືອ ນັ້ນນີ້ເຫຼືອເລີຍມື້ນີ້ນະ. ແຊບຢູ່. ໂດຍ ແຊບແມ່. ເຮັດອັນ ລູກຊາຍເພິ່ນເປັນອ້າຍບີຕ້າພີ່ນ້ອງເນາະ. ເອີ ບີຕ້າ. ໂດຍ ຊາຍກົກແລ້ວນະ ມັນຍັງເດີນກິລາຢູ່ຫັ້ນເດ້. ໂອ້ ໄດ້ມາທາງນີ້ກໍເອົາທີມງານມາເຕະບານ. ໂດຍ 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 ໂດຍ. ເພິ່ນກໍເຮັດວຽກນຳບ່າວບຸນນຳພີ່ນ້ອງເອີຍ ເພິ່ນຢູ່ຖະແຫຼງຂ່າວວັດທະນະທຳເນາະ ແມ່ນບໍ່? ແມ່ນແລ້ວ. ນະ ພີ່ນ້ອງເອີຍ ກໍເພິ່ນດົນໆ ເພິ່ນລົງເທື່ອໜຶ່ງ. ເປັນຮອງຫົວໜ້າຖະແຫຼງຂ່າວ. ໂດຍ ໂດຍ. ພີ່ນ້ອງເອີຍເນາະ ເຊັກບິນກັນ. ທີມງານເຮົາກໍຈະໄດ້ໄປພັກຢູ່ຫ້ອງນີ້ພີ່ນ້ອງເອີຍເນາະ ມີຫ້ອງ 106 ກັບບ່າວຕຽງ 105 ກະທີມງານກັນເນາະ ແລ້ວບ່າວນ້ຳກໍຂຶ້ນໄປນອນຊັ້ນເທິງ ເພາະວ່າທາງລຸ່ມມັນເຕັມແລ້ວແມ່ນເນາະ. ບ່າວຕຽງເພິ່ນກະແບບວ່າຄ້ານຂົນຂອງຂົນເຄື່ອງຂຶ້ນຫັ້ນນະ ເຄື່ອງເຂົາເຈົ້າຫຼາຍເດ້ພີ່ນ້ອງເອີຍ. ໂອ້ໂທ້ ລຸງຕຸງນັງເດີນທາງມາແຕ່ໄກຊັ້ນລະ. ໂອ້ ສາລີນີ້ຫວານດີເນາະ. ພີ່ນ້ອງເອີຍ ຫວານດີ. ໂອ້ ແຊບອີ່ແມ່ເພິ່ນໃຫ້. ມື້ເຊົ້າຖືວ່າທາງທີມງານເພິ່ນຈຶ່ງຊິລ້ຽງບ່າວບຸນນຳເນາະ ເພາະວ່າບ່າວບຸນນຳຈະໄດ້ກັບໄປນຳເອົາ. ກິນ ໂດຍ ໜ້າຈະກິນຢູ່ນີ້ແຫຼະແມ່. ກິນນີ້ກໍ ເພາະວ່າຊິໄປເອົາອັນເຜົ່າຕົງເລື່ອງທີ່ວ່າເປັນໄຂ້ເດ້. ໂອ້ ບໍ່ຮອດເຜົ່າຕົງເລື່ອງເທື່ອຫວາ? ມາແລ້ວ ໃກ້ມາແລ້ວ. ໂອ້ ໂດຍ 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 ຫຼັບຝັນດີເດີ. ໂທ້ ມີຂອງຝາກຂອງຕ້ອນບັກຫຼາຍໆ ພີ່ນ້ອງເອີຍ. ຝາກຂອງຕ້ອນໄປໃຫ້ພີ່ນ້ອງຫຼາຍໆເນາະ. ໂດຍ ຫຼັບຝັນດີເດີ ບ່າວຍາວ ຫຼັບຝັນດີເດີ. ຫຼັບຝັນດີເດີ ມືກ້ອງນີ້ ນີ້ ໂອ້ ນີ້ພີ່ນ້ອງເອີຍ. ໂດຍ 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 ຝັນດີ ໂດຍ. ອັນຫ້ອງ 106 ເລີນຂອງບ່າວຕຽງເດີ. ໂທ້ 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 ໂດຍ ຫຼັບຝັນດີເດີ ບ່າວຕຽງເດີ. ໂດຍ ໂດຍ ຫຼັບຝັນດີ ຫຼັບຝັນດີ. ໂດຍ ໂດຍ ມື້ອື່ນຄ່ອຍວ່າກັນເນາະ. ນີ້ ທາງທີມງານເຮົາ. ທົນເອົາເລີຍ ຍິນດີຕົດໃສ່ກັນກໍໄດ້ ເພາະວ່າຕຽງຄູ່ບໍ່ມີນະແມ່ເນາະ. ຕຽງຄູ່ເຂົາເຈົ້ານອນເນາະ. ເຕັມລະພີ່ນ້ອງເອີຍ ເພາະວ່າ ແຕ່ກະກວ້າງ ຕຽງກວ້າງຢູ່ດອກ. ໂອ້ ແມ່ ອັນນີ້ມັນເຂົາກວ້າງເດ້ນີ້ເນາະ. ເຂົາກວ້າງ ແມ່ນເລີຍວ່າ ອັນສັກໂຕະກໍມີບ່ອນໄວ້ ເລີຍຢອງໄວ້ຫັ້ນ ເຂົາກວ້າງແທ້ກໍນະ. ໂອ້ ແມ່ນອັນນັ້ນເນີ. ພໍຈະວ່າ ມີຜູ້ຊື້ກໍຂາຍແມ່. ອໍ ເກົ່າໆນະ. ຢ່າ ແມ່ນຊິຂາຍເທົ່າໃດ? ເອົາ ບໍ່ຮູ້ແຫຼະ ເພາະ ເບິ່ງ ດຽວຈົດເບີອີເມວພໍ່ໄວ້ໃຫ້ລູກ ອັນຢູ່ກອງບິນເດ້ ລູກຊອກຢູ່ເດ້. ລະຫົວມັນບໍ່ແມ່ນ ແຕ່ວ່າເຂົາມັນນີ້ຂອງແທ້ຕັ້ງແຕ່ ໂດຍ ໂດຍ ກ່ອນປົດປ່ອຍ. ຫົວນີ້ກໍເອົາເລີຍ ເອົາໝົດເລີຍເດີ ເອົາໝົດເລີຍ. ກ່ອນປົດປ່ອຍ. ເຂົາເຈົ້າເຮັດໃຫ້ເນາະ ມັນໜັກ ມັນໜັກ ແລ້ວແມ່ຢອງ ຊັ້ນກໍຢອງບໍ່ໄດ້ເລີຍ ຕັ້ງໄວ້ນີ້. ເຂົາແທ້ພີ່ນ້ອງເອີຍ ຂອງແທ້ອັນນີ້ນະ ຂອງແທ້. ເບິ່ງ ຫາລູກເດີ ລູກຊິຂໍຊື້ເດີ. ລູກຊິຂໍຊື້ ເພາະວ່າມັນເປັນເຄື່ອງປະດັບທີ່ລູກຕ້ອງການທີ່ສຸດ ແລ້ວບໍ່ເຫັນເທື່ອຫຍັງ ຫາກໍເຫັນນີ້ ໂອ້ ຄັກແລ້ວ ຄັກແລ້ວ ຄັກແລ້ວ. ຊື້ເທົ່າໃດແມ່? 1,235,000. ໂອເຄ ເດີ ໄລ່ມາກ່ອນເນາະ. ໃຈເດີ ໂດຍ ໃຈນຳບ່າວບຸນນຳ. ໂດຍ ແມ່ ລອງໄລ່ເດີແມ່ ສາຍບຸນ. ໂດຍ ແມ່ນແຫຼະ ອຸປະຖຳເຈົ້ານາຍ. ໂຊກດີເດ້ແມ່. ໂດຍ ໂຊກດີເດ້ ທີມງານຖືວ່າສາຍບຸນມາພົບມາພໍ້ກັນນີ້. ໂທ້. ອັນນີ້ 1 ລ້ານນະ ນີ້ 1 ລ້ານຄົບບໍ່ແມ່? ແລ້ວກໍຈະຕື່ມ 200,000 ນັບມັນຄົບໄດ້ໄໝເດີ? 235,000 ໄດ້ 200,000 ກໍໄດ້ຕິ 35,000 ພ້ອມອື່ນກໍຊິກິນຕໍ່ເດ້. ເຈັດ ແປດ ເກົ້າ 10 1,200,000. ອັນນີ້ຫຼຸດໄດ້ບໍ່ແມ່? ເຈົ້າ ເຈົ້າ ເພິ່ນຫຼຸດໃຫ້ 35,000 ກີບ ໂດຍເນາະ. ແມ່ຈົດອັນເບີອີພໍ່ອີແມ່ໄວ້ນີ້ໃຫ້ລູກເດີ. ໂດຍ ເພາະລູກຊິໂທຫາວ່າເລື່ອງອັນນີ້ແຫຼະ. ໂອ້ ດີໃຈ ດີໃຈ. ຈົ່ງໄວ້ລູກເດີ ລູກຊອກກໍແທ້ວ່າ ດີກວ່າແມ່ຊິປະໄວ້ລ້າໆເດີ. ນະ ໂດຍ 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 ໂດຍ. ໂອ້ ງາມເດ້. ໂອ້ ຕອນນັ້ນນະ ເຂົາຢາກໄດ້ຂະໜາດແຫຼະ ແລ້ວແມ່ບໍ່ຂາຍ ແມ່ເອົາໄວ້. ແມ່ ພີ່ນ້ອງເອີຍ ຄວາມງາມ. ອັນນີ້ເປັນຕົວກວາງພີ່ນ້ອງເອີຍ. ກວາງ ປາດ ຊ່າງເຮັດເນາະ. ລະວັງຢ່າໃຫ້ມັນລົ້ມເດີແມ່ເດີ. ດຽວຍັງມາຢອກ ຍັງບໍ່ທັນເອົາ ໂດຍ ປາດໂທ້. ງາມ ຄົນຢາກໄດ້ເດ້ ຄົນມາເບິ່ງເຂົາກໍຢາກໄດ້ ຄົນມາເຫັນ. ໂອ້ຍ ຈົ່ງໄວ້ໃຫ້ລູກ. ຕອນນັ້ນແຕ່ບໍ່ຂາຍ ພໍ່ວ່າ ໂອ້ຍ ປະໄວ້ຊື່ ມີຜູ້ຊື້ຂາຍແມ່ວ່າເດ້. ອີພໍ່ລະກໍຮູ້ຈັກລູກບໍ່? ບໍ່ຮູ້ຕິ. ລາວບໍ່ເຫັນ. ໂອ້ ເພິ່ນ ລາວບໍ່ມັກເບິ່ງເຟສນະ. ໂອ້ ເພິ່ນຢູ່ໃສນະ? ກິນເຂົ້າຢູ່. ອໍ ໂດຍ ບອກເພິ່ນວ່າລູກບຸນນຳຖາມຊື່ແລ້ວ ອັນໂຕໃດ ຊິໂທຫາໂຕໃດອີແມ່ນະ? ເບີໂທ ເບີແອັບອັນນີ້. ໂອ້ ໂດຍ ແມ່ກໍບໍ່ໄດ້ໄປຮອດເທື່ອ ອັນບ້ານໃໝ່ຫັ້ນນະ. ໂອ້ ໄດ້ ແມ່ເປັນສະມາຊິກສະພາແລ້ວ ແຕ່ວ່າອັນບໍ່ໄດ້ໄປຮອດຫັ້ນ. ອໍ ຮອດແຕ່ໂພນທອງຫັ້ນ ແລ້ວກໍສົ່ງແຂກໄປຕະຫຼອດແຫຼະ. ອໍ ພວກສະພານີ້ເນາະ. ໂດຍ ຖືວ່າ ສົ່ງແຂກໄປເບິ່ງ. ຖືວ່າດຽວນີ້ພັກຜ່ອນບຳນານແລ້ວເນາະ. ເຈົ້າ ພັກເດືອນໜຶ່ງ ຫວ່າງກອງປະຊຸມໃຫຍ່. ໂອ້ ໂດຍ ແມ່ ປາດແມ່ ແນວໃດກໍຢ່າເດີແມ່ເດີ ລູກ ເອົາຈົ່ງໃຫ້ລູກເດີ ຖືກຊະຕາລູກຂະໜາດເລີຍ. ຖືວ່າມີ ບອກອີພໍ່ແດ່ວ່າມີຄົນ ມີລູກບຸນນຳ ຊິຜູ້ເພິ່ນຊ່ວຍເຫຼືອເຜົ່າທົງເຫຼືອງ ເພິ່ນວ່າຢາກໄດ້ໄປໄວ້ບ້ານເຜົ່າທົງເຫຼືອງ ລູກຢາກໄດ້ໄປໄວ້ພຸ້ນແຫຼະ. ເພາະເອົາໄວ້ໂຊແບບວ່າມັນຕິດພັນກັບອັນພີ່ນ້ອງເຜົ່າທົງເຫຼືອງນະ ເລື່ອງສັດປ່າເດ້. ແມ່ນໆ ນັ້ນໆ ແມ່ເນາະ ລູກໄປນອນກ່ອນ. ຖືວ່າຈັ່ງຊັ້ນລະພີ່ນ້ອງ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເນາະພີ່ນ້ອງເນາະ. ເດີແມ່ເດີ ລູກໄປນອນກ່ອນ. ຈັ່ງຊັ້ນພີ່ນ້ອງ ລ່ຳລາກັນຍາມຄ່ຳຍາມຄືນເນາະ. ແລ້ວພົບກັນໃໝ່ໃນມື້ອື່ນພີ່ນ້ອງ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.